ສະບາຍດີພີ່ນ້ອງ ສະບາຍດີເອັຟຊີທຸກທ່ານພີ່ນ້ອງເອີຍ ສະບາຍດີສູ່ໝ່ອງສູ່ບ່ອນ ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງນ້ອງໄອລິນເນາະ. ມື້ນີ້ກະມາຕັດເຂົ້າພີ່ນ້ອງເອີຍ ຕັດເຂົ້າຄືເກົ່າ ທີມງານຕັດເຂົ້າພີ່ນ້ອງ ມື້ນີ້ສອງເຄື່ອງຄືເກົ່າພີ່ນ້ອງ ສອງເຄື່ອງປະຊັນກັນເລີຍພີ່ນ້ອງເອີຍ. ຕັດ ພາຕັດເຂົ້າຫຍ້າພີ່ນ້ອງເອີຍ ສ່ຳແຕ່ຂີ້ຫຍ້າ. ເຂົ້າໜ້າຫວ່ານມີແຕ່ຫຍ້າພີ່ນ້ອງເອີຍ. ມື້ວານນີ້ເພິ່ນເອົາລົງລົດດູດເອົາພີ່ນ້ອງ ລົດກ່ຽວເນາະ ກ່ຽວ ລົດກ່ຽວກໍໄດ້ແພງກະແທ້ ລົດກະສອບໄລ່ເປັນກິເສາະ ໄລ່ເປັນກະສອບພີ່ນ້ອງ ກະສອບລະ 50 ບາດ ປາດໂທ້ 100 ສອບກະ 5000 10 ສອບກະ 500 100 ສອບກະ 5000 ບາດນີ້ແຖມເຮົາຍັງໄດ້ໄປຕາກແຫ້ງອີກພີ່ນ້ອງ ບໍ່ໄດ້ຂາຍເຂົ້າໂຮງສີເນາະ. ຄັນຂາຍເຂົ້າໂຮງສີສຳບາຍໜ້ອຍໜຶ່ງພີ່ນ້ອງ ຕ້ອງເອົາລົດກ່ຽວລົດດູດເອົາ ແຕ່ລາຄາລົດຄືແພງແທ້ ສອບລະ 50 ບາດພີ່ນ້ອງ. ເຂົາເອົາເປັນກະສອບພີ່ນ້ອງ ເຂົາບໍ່ໄດ້ໄລ່ເປັນ ເຂົາບໍ່ໄດ້ຄິດໄລ່ເປັນໄລ່ ຫຼືວ່າເຮັກຕາ ເຂົາບໍ່ໄດ້ຄິດແນວນັ້ນເນາະ ເຂົາຄິດໄລ່ເປັນກະສອບພີ່ນ້ອງເອີຍ. ມື້ວານນີ້ເອົາລົດລົງນະ ໄດ້ 40 ສອບ. ລົດກະໂຕນໜີພີ່ນ້ອງ ບໍ່ແລ້ວງານກະໂຕນ ບໍ່ແລ້ວທົ່ງກະໂຕນງານພີ່ນ້ອງ ລົດກະໄດ້. ເລີຍໄດ້ເອົາເຄື່ອງຕັດຫຍ້າມາຕັດບາດນີ້ ເອົາເຄື່ອງຕັດຫຍ້າມາກ່ຽວເຂົ້າ ຕັດເຂົ້າພີ່ນ້ອງບາດນີ້. ມີແຕ່ຫຍ້າ. ລົບມາເຮັດຫຍັງ? ຄືບໍ່ອ້ອມເລີຍ? ຮະ? ນັ້ນແຫຼະ ອ້ອມມາພີ້ເລີຍ. ມັນລົບກັນແລ້ວ ມັນຕັດຕົວນັ້ນ ລົບລົງມາ ມັນຕັດກັນ. ໄປ. ໂອ້ຍ ວ່າແດດມື້ນີ້ກໍໄດ້ພີ່ນ້ອງ ແດດເອົາອີ່ຫຼີລໍພີ່ນ້ອງເອີຍ. ໄດ້ສອງໄຮ່ ແດດ ເຫງົາແດດພີ່ນ້ອງ ໄດ້ສອງໄຮ່. ເສຍດາຍເຟືອງເດ້ເນາະ ເອົາລົດລົງກ່ຽວແລ້ວເຟືອງກອງລາບຊາບຢູ່ໄຮ່ນາພີ່ນ້ອງເອີຍ. ເຟືອງກໍຫຼາຍ ແບບເຟືອງປົນຫຍ້າແນວນີ້ນັ້ນ ງົວຄວາຍກໍກິນດີເດ້ພີ່ນ້ອງ ຄັນອັດໄວ້ເນາະ ອັນນີ້ບໍ່ໄດ້ອັດໄວ້ພີ່ນ້ອງເອີຍ.